ນີ້ຫັ້ນ ບ່າວໂຕ້ກໍພາພີ່ນ້ອງມາຮອດບົນດອຍນີ້ແຫຼະພີ່ນ້ອງເອີຍ. ຂຶ້ນມາຮອດບົນດອຍນີ້ເປັນເວລາ 5 ໂມງຫຍັງ. ຂຶ້ນມາເບິ່ງຕໍ່ແຖວນີ້ ຢູ່ຫັ້ນມີຫາງໜຶ່ງ ແຕ່ວ່າເຂົາເຈົ້າເອົາກ່ອນ ເຂົາເຈົ້າເອົາກ່ອນນະພີ່ນ້ອງເອີຍ. ຢູ່ຫັ້ນມີຫາງໜຶ່ງ ແຕ່ເຂົາເຈົ້າເອົາກ່ອນ. ເອົາໄວ້ມື້ໃດບ່າວໂຕ້ມີເວລາ ມີໂອກາດແລ້ວຈະຂຶ້ນອີກເທື່ອໜຶ່ງພີ່ນ້ອງເອີຍ ຂຶ້ນຊານພູຕົວນີ້. ໄດ້ຍິນນັ້ນເຂົາເຈົ້າບອກວ່າຢູ່ຫັ້ນຍັງມີອີກສອງຫາງວ່າຊັ້ນ. ບ່າວໂຕ້ໄປບໍ່ຮອດມື້ນີ້ ເພາະວ່າມັນຄ່ຳກ່ອນ ຄ່ຳກ່ອນ ບ່າວໂຕ້ໄປຍັງບໍ່ທັນຮອດເດີ. ນີ້ ຫ້ອຍຢູ່ອັນເສົາໄຟຟ້າຈັ່ງຊີ້ເລີຍ ຫາງກໍບໍ່ຄ່ອຍໃຫຍ່ປານໃດ ແຕ່ເອົາບໍ່ໄດ້ພີ່ນ້ອງເອີຍ ບໍ່ກ້າເອົາ ເພາະວ່າຢູ່ທາງນີ້ມີບ້ານນີ້ ຖ້າວ່າເຮົາເອົານີ້ ເຂົາເຈົ້າຢູ່ນີ້ຈະຢູ່ບໍ່ໄດ້ ຢູ່ຕິດກັບບ້ານຈັ່ງຊີ້ ຢູ່ຕິດກັບເຮືອນຈັ່ງຊີ້ເລີຍ. ຖ້າວ່າບໍ່ຈັ່ງຊັ້ນນີ້ ເຮົາໄປຫາໄມ້ຍາວໆນີ້ເອົາສະບາຍພີ່ນ້ອງ ເອົາໄດ້ເລີຍ. ຢູ່ລະຫວ່າງທາງພີ່ນ້ອງນີ້. ນີ້ພີ່ນ້ອງ ດຽວບ່າວໂຕ້ຈະພາພີ່ນ້ອງມາເບິ່ງຊຸດເອົາຕໍ່ກ່ອນພີ່ນ້ອງເອີຍ ເຮັດເອົາເອງເລີຍ. ນີ້ ບ່າວໂຕ້ເປັນຄົນຂຶ້ນແບບ ແລ້ວກະໃຫ້ແມ່ບ່າວໂຕ້ຫຍິບໃຫ້ນີ້ເລີຍ ກຳລັງຫຍິບໝວກ ຮອດຂັ້ນຕອນໝວກລະ. ເຮັດມາໄດ້ຫຼາຍມື້ແລ້ວພີ່ນ້ອງເອີຍ ບ່າວໂຕ້ບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ. ຊຸດເອົາຕໍ່ ບໍ່ຮູ້ວ່າຊິໄດ້ຜົນຫຼືບໍ່ພີ່ນ້ອງເອີຍ ລອງ ຫາກະລອງເປັນເທື່ອທຳອິດ. ນີ້ ເປັນຊຸດໃຫຍ່ຈັ່ງຊີ້ເດ້. ຊົງນີ້ແທ້ຈິງບໍ່ສັ້ນເດີພີ່ນ້ອງເອີຍ ເພາະວ່າເສື້ອມັນຍາວ ແອວປະມານນີ້. ມີສີດພ້ອມ ສີດຫາກະຫຍິບດຽວເມື່ອກີ້ນີ້ ນີ້ເດ້. ໃສ່ເປັນເປົາອາຫານພີ່ນ້ອງເອີຍ. ນີ້ເລີຍ ເປົາອາຫານ ເປົາອາຫານໝູເດີນີ້. ແລ້ວກະບ່ອນນີ້ເຮົາຈະເຈາະຮູອາກາດເຂົ້າມານຳ ໃຫ້ມັນອາກາດມັນອອກໄດ້ ມັນຈະຄ່ອຍບໍ່ຮ້ອນປານໃດ. ແທ້ຈິງຊຸດເອົາຕໍ່ຂອງແທ້ມັນຈະມີພັດລົມນຳພີ່ນ້ອງເອີຍ. ແຕ່ວ່າອັນນີ້ເຮົາເຮັດບໍ່ມີ ເຮັດເປັນຊຸດບ້ານໆ ລອງເບິ່ງວ່າຊິໄດ້ຜົນຫຼືບໍ່. ກໍບໍ່ເຄີຍເຮັດຈັກເທື່ອ ຫາກໍລອງເປັນເທື່ອແລກ. ນີ້ ອັນນີ້ກໍຈະຕອກເປັນຮູນີ້ມາ ມັນຈະເປັນກັບຝາຈັ່ງຊີ້ເລີຍ ຝາອັດໄວ້. ຖົງມືມື້ນັ້ນບ່າວໂຕ້ຊື້ມາໄດ້ຫ້າຄູ່. ຖົງມືໃຫຍ່ ຖົງມືຍາວຈັ່ງຊີ້ ລຸ້ນນີ້ ແບບນີ້ ຖົງມືຢາງຈັ່ງຊີ້ມີສາມ ແລ້ວກະຖົງມືຜ້າທຳມະດານີ້ມີສອງ ໄດ້ຫ້າ ຫ້າຊັ້ນ. ລອງເບິ່ງພີ່ນ້ອງເອີຍ ວ່າຈະໄດ້ຜົນຫຼືບໍ່. ແລ້ວກະເກີບນຳ ເກີບຢູ່ທາງນອກ ບ່າວໂຕ້ອອກມາໃສ່ກ່ອນລະ ຝົນຕົກ. ນີ້ຮອດຂັ້ນຕອນໝວກລະ. ບັນຍາກາດບ້ານຫ້ວຍເດື່ອມື້ນີ້ຝົນຕົກເດີພີ່ນ້ອງເອີຍ. ບັນຍາກາດບ້ານຫ້ວຍເດື່ອມື້ນີ້ ເປັນ ມາພົບກັນເປັນບັນຍາກາດກາງຄືນ. ເຮັດຮອດຂັ້ນຕອນໝວກລະ ດຽວເອົາໄວ້ລໍຖ້າເບິ່ງນຳກັນພີ່ນ້ອງເອີຍ. ເອົາໄວ້ຮອດມື້ໄດ້ລົງຕົວຈິງ ລອງເອົາແລ້ວ ບ່າວໂຕ້ຈະຖ່າຍໃຫ້ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ແຕ່ວ່າເຂດໝໍ້ນີ້ບໍ່ມີລະ ເຂົາເຈົ້າເອົາໝົດລະ ເພາະວ່າມັນກໍເປັນທ້າຍປີ ບໍ່ມີລະ. ດຽວເອົາໄວ້ ຄັນບ່າວໂຕ້ເຫັນ ບ່າວໂຕ້ຈະໄປທົດລອງໃຫ້ພີ່ນ້ອງໄດ້ເບິ່ງນຳກັນ ລໍຖ້າເບິ່ງນຳກັນພີ່ນ້ອງເອີຍ. ມັນກໍຈະເປັນຂັ້ນຕອນເຮັດ ທີ່ບ່າວໂຕ້ເອົາມາຝາກໃຫ້ພີ່ນ້ອງໄດ້ເບິ່ງນຳກັນ. ແທ້ຈິງອັນທາງນີ້ເຮົາຫຍິບຕິດຊົງເລີຍ ຫຍິບຕິດອັນເກີບເລີຍກໍຄັກຄືກັນພີ່ນ້ອງເອີຍ ແຕ່ວ່າມັນຫຍິບຍາກ ເກີບນ້ອຍ ຊົງໃຫຍ່ ບ່າວໂຕ້ກໍເລີຍເຈາະຮູເອົາຈັ່ງຊີ້ເອົາ ມັດຈັ່ງຊີ້ ແລ້ວກໍເອົາຢາງໃນລົດມັດອີກ ໜ້າຈະໄດ້ຢູ່ ໜ້າຈະໄດ້ຜົນຢູ່. ຊຸດກໍມີຢູ່ເດີ ຊຸດແບບໂຮງງານເຂົາເຈົ້າເຮັດມາຢູ່ ໃນເຟສເຫັນຫຼາຍຢູ່ ເຂົາເຈົ້າກໍສັ່ງມາໃສ່ຢູ່ ຄັກຢູ່ ແຕ່ວ່າຜືນໜຶ່ງ 3 ລ້ານປາຍ 3 ລ້ານນີ້ຖືກຢູ່ 5,000 ກວ່າບາດ ພີ່ນ້ອງເອີຍ. 5,000 ກວ່າບາດນີ້ກໍຖືວ່າຫຼາຍເຕີບ. ເຮົາບໍ່ມີ ເຮົາກໍເລີຍລອງເຮັດຈັ່ງຊີ້ ລອງໃຊ້ເບິ່ງວ່າຈະໄດ້ຜົນຫຼືບໍ່. ດຽວເປັນຈັ່ງໃດກໍລໍຖ້າເບິ່ງນຳກັນ ພີ່ນ້ອງເອີຍ ວ່າຈະເປັນຈັ່ງໃດ. ຕອນນີ້ເຮົາມາພົບກັນເປັນບັນຍາກາດຕອນ 10 ໂມງປາຍ ພີ່ນ້ອງເອີຍ ທີ່ບ້ານຈອມດອຍຫ້ວຍເດື່ອ. ບັນຍາກາດໃນຊ່ວງລະດູໜາວ ພີ່ນ້ອງເອີຍ ແຕ່ວ່າກໍຍັງມີຝົນ ທາງກໍເລະເບິດເລີຍ. ຊິໄປບ້ານກໍໄປບໍ່ໄດ້ ຍາກໆ ພີ່ນ້ອງເອີຍ. ນີ້ ທາງຢູ່ເພິ່ນເລະເບິດ. ຝົນຕົກ ຝົນຕົກມື້ວານນີ້ ມື້ວານໄປສັກຢາງົວ ຝົນຕົກລົງມາໜັກຂະໜາດເລີຍ. ມື້ນີ້ທາງກໍເລະເບິດເລີຍ. ດຽວນີ້ບ່າວໂຕ້ຢູ່ບ້ານຄົນດຽວ ພີ່ນ້ອງ. ຝົນຕົກ ບ່າວໂຕ້ກໍບໍ່ໄດ້ໄປໃສ. ຝົນຕົກປຽກຢູ່ ບ່າວໂຕ້ບໍ່ໄດ້ໄປໃສ. ອີ່ພໍ່ອີ່ແມ່ນ້ອງຊາຍບ່າວໂຕ້ໄປນອນໄຮ່ທາງນັ້ນ ພີ່ນ້ອງເອີຍ ໄປກ່ຽວເຂົ້າ. ບ່າວໂຕ້ມື້ນີ້ແດດບໍ່ອອກ ທາງຍັງປຽກ ບ່າວໂຕ້ກໍເລີຍບໍ່ຟ້າວໄປໃສ ພີ່ນ້ອງເອີຍ. ມາສືບຕໍ່ຊຸດອໍໂຕ້ຂອງບ່າວໂຕ້ ພີ່ນ້ອງເອີຍ. ຝົນຕົກ ບ່າວໂຕ້ກໍເລີຍບໍ່ໄປໃສ ກໍເລີຍເຮັດຕໍ່ທີ່ຊຸດບ່າວໂຕ້ນີ້. ເຮັດແລ້ວເດີ ພີ່ນ້ອງເອີຍ ແລ້ວ 100% ແລ້ວບັດນີ້. ລໍຖ້າແຕ່ມື້ໄປເອົາ ລໍຖ້າແຕ່ມື້ໄປລົງຕົວຈິງນີ້. ອາດຈະຕະຫຼົກໄດ້ໜ້ອຍໜຶ່ງ ພີ່ນ້ອງເອີຍ ເພາະວ່າເຮົາເຮັດເອົາເອງເລີຍ. ບ່າວໂຕ້ເປັນຄົນຂຶ້ນແບບ ເປັນຄົນຕັດມາ ແລ້ວໃຫ້ແມ່ບ່າວໂຕ້ຫຍິບໃຫ້. ນີ້ພີ່ນ້ອງ ຊົງນີ້ເຮົາເບິ່ງຄືສັ້ນ ແຕ່ທີ່ຈິງມັນບໍ່ສັ້ນ ພີ່ນ້ອງເອີຍ ເພາະວ່າເສື້ອມັນຍາວ ແອວປະມານນີ້ແຫຼະ ຂະໜາດແອວກໍຍັງປະມານນີ້ແຫຼະ ພໍດີເລີຍ. ນີ້ ດຽວບ່າວໂຕ້ຈະໃຫ້ພີ່ນ້ອງມາເບິ່ງທາງໜ້ານີ້ກ່ອນ. ເບົາຢູ່ ບໍ່ໜັກປານໃດ. ນີ້ທາງໜ້າກໍປະມານນີ້ເລີຍ. ນີ້ມີກະຈົກນຳເດີ ພີ່ນ້ອງ. ນີ້ເຮົາເບິ່ງອາດຈະບໍ່ມີ ແຕ່ວ່າທີ່ຈິງມັນມີກະຈົກນຳ ເປັນກະຈົກດຳນ້ຳ. ແລ້ວສ່ວນທາງປາກນີ້ ບ່າວໂຕ້ກໍໃຊ້ເປັນກັບອັນນີ້ເຮັດເອົາ. ນີ້ ຢູ່ນີ້ເຮົາຈະເຈາະເປັນຮູນີ້ ແລ້ວທາງນີ້ເຮົາຈະເຈາະເປັນຮູລະບາຍຈັ່ງຊີ້ ນີ້ ປະມານນີ້. ແຕ່ວ່າເຮົາບໍ່ເຮັດຈັ່ງຊີ້ ຢ້ານຊິຫາຍໃຈບໍ່ອອກ ເພາະວ່າມັນອັດອາກາດໄວ້ທາງໃນນີ້. ກະປ໋ອງແບບນີ້ ບ່າວໂຕ້ເຈາະໃສ່ຫ້າອັນ ໃສ່ທາງຫຼັງສີ່ ໃສ່ທາງໜ້າທາງປາກນີ້ອັນໜຶ່ງ. ນີ້ ໄດ້ແລ້ວ ທາງຫຼັງນີ້ຊອກ. ແທ້ຈິງຊຸດຂອງແທ້ມັນຈະມີພັດລົມນຳ ແຕ່ວ່າອັນນີ້ເຮົາເຮັດເອົາເອງ ມັນບໍ່ມີ. ຊື້ໃຊ້ກໍໄດ້ ແຕ່ວ່າມັນຕ້ອງໄດ້ໃຊ້ງົບຫຼາຍ ພີ່ນ້ອງເອີຍ ໃຊ້ເງິນຫຼາຍ. ພັດລົມນີ້ເຮົາຊື້ມັນກໍແພງຢູ່. ດຽວບ່າວໂຕ້ຈະໄລ່ງົບໃຫ້ພີ່ນ້ອງຟັງນຳກັນນີ້. ງົບໝົດແຕ່ 200 ກວ່າບາດ ຖ້າເປັນເງິນໄທ ພີ່ນ້ອງເອີຍ. ຖ້າເປັນເງິນລາວນີ້ຖືກຢູ່ 150,000 ແສນປາຍໜ້ອຍໜຶ່ງ ແສນປາຍ 150,000 ນີ້ແຫຼະ ປະມານນີ້. ຖ້າເປັນເງິນລາວກໍປະມານ ບ່າວໂຕ້ຊື້ເຄື່ອງນີ້ ຊື້ເກີບອັນນີ້ນີ້ ພີ່ນ້ອງເອີຍ ບ່າວໂຕ້ເອົາອອກມາໃສ່ກ່ອນລະ ເພາະວ່າຝົນຕົກ. ອັນນີ້ບ່າວໂຕ້ກໍຊື້ມາໃສ່ເປັນຊຸດອໍໂຕ້ນີ້ແຫຼະ ແຕ່ວ່າບ່າວໂຕ້ເອົາອອກມາໃຊ້ງານກ່ອນ. ເກີບນີ້ 70,000 70,000 ກໍຖືກຢູ່ 100 ປາຍໜ້ອຍໜຶ່ງ ພີ່ນ້ອງ ປາຍໜ້ອຍດຽວໜຶ່ງ ເພາະວ່າ 100 ໜຶ່ງກໍໄດ້ 60 ປາຍພັນລະ 100 ປາຍໜ້ອຍໜຶ່ງ. ແລ້ວກໍຊື້ຖົງມືນີ້ ພີ່ນ້ອງເອີຍ ຖົງມືນີ້ ບ່າວໂຕ້ຊື້ມາຫ້າອັນ ຫ້າຄູ່ ຄູ່ແບບນີ້ຄູ່ລະ 15,000 ຄູ່ລະ 15 ອັນນີ້ມີລຸ້ນນີ້ສາມຄູ່ນີ້ ຕົວນີ້ 15 30 30 45 ແລ້ວກໍບວກກັບຖົງມືນີ້ພໍດີ 60,000 ພໍດີ 100 ບາດ ພີ່ນ້ອງເອີຍ ພໍດີ 100 ບາດ ຖືກຢູ່ 200 ປາຍໜ້ອຍໜຶ່ງ. ຖ້າເປັນເງິນໄທຖືກຢູ່ 200 ປາຍບາດໜ້ອຍໜຶ່ງ ຖ້າເປັນເງິນລາວກໍຖືກຢູ່ແສນປາຍເດ້ໜ້ອຍໜຶ່ງ. ໃຊ້ງົບແຕ່ສ່ຳນີ້ເດີ ພີ່ນ້ອງເອີຍ ເພາະວ່າເຮົາເຮັດເອົາເອງ. ຖ້າວ່າເຮົາໄປຊື້ເປັນເຂົາເຈົ້າເຮັດແລ້ວນີ້ແພງເຕີບ ພີ່ນ້ອງ 3 ລ້ານປາຍ ຖືກຢູ່ 5,000 ກວ່າບາດ. ນີ້ ບັດນີ້ກໍລໍຖ້າແຕ່ມື້ໄປເອົາ ພີ່ນ້ອງເອີຍ ເອົາຕໍ່ຢູ່ເທິງຕົ້ນໄມ້ລຸ້ນນັ້ນນັ້ນເອງ. ພາສາໄທເຂົາເຈົ້າຈະເອີ້ນເປັນຕໍ່ອານ ຕໍ່ອານພາສາໄທ. ພາສາລາວຈັ່ງວ່າເຂົາເຈົ້າເອີ້ນເປັນຕໍ່ຫຍັງ ບ່າວໂຕ້ກໍບໍ່ເຂົ້າໃຈ. ຫຍິບເອົາ ຫຍິບເອົາເອງເລີຍ. ທາງໃນບ່າວໂຕ້ຈະໃຫ້ພີ່ນ້ອງເບິ່ງກ່ອນ ທາງໃນ. ດຽວບ່າວໂຕ້ຈະເປີດແຟລຊກ່ອນ. ທາງໃນກໍປະມານນີ້. ອົາສາຍຢາງນຳ ພີ່ນ້ອງ ເອົາສາຍຢາງຄອງໄວ້ ເພື່ອໃຫ້ມັນເປັນຫົວ ມັນບໍ່ຕິດກັບຫົວຫຼາຍ ມັນຈຶ່ງຄ່ອຍບໍ່ຮ້ອນ. ນີ້ ທາງໃນກໍປະມານນີ້ ນີ້ ທາງຫົວກໍປະມານນີ້ເລີຍ. ອາດຈະຕະຫຼົກໄດ້ນິດໜຶ່ງ ພີ່ນ້ອງເອີຍ ແຕ່ກໍບໍ່ຮູ້ວ່າຊິໄດ້ຜົນຫຼືບໍ່. ດຽວໄວ້ຮອດມື້ ແລ້ວບ່າວໂຕຈະພາພີ່ນ້ອງໄປລອງເບິ່ງນຳກັນ ພີ່ນ້ອງເອີຍ. ເພາະວ່າຕອນເດືອນກ່ອນຫັ້ນຫຼາຍເຕີບອີ່ຫຍັງ ຕໍ່ຢູ່ທາງບ້ານບ່າວໂຕນີ້ ແຕ່ວ່າມາສອງສາມມື້ນີ້ເຂົາເຈົ້າເອົາໝົດເລີຍ ບໍ່ຮູ້ວ່າຊິໄປຫາເອົາທາງໃດເລີຍ. ແຖວບ້ານນີ້ບໍ່ມີເລີຍ ແຕ່ກ່ອນແຖວບ້ານນີ້ມີຫຼາຍ ຫຼາຍຂະໜາດເລີຍ ຫຼາຍຮັງ ປະມານສາມສີ່ຮັງນີ້ແຫຼະ ແຕ່ວ່າເຂົາເຈົ້າເອົາໝົດ. ສ່ວນຖົງມືກໍແບບນີ້ ໃຊ້ເປັນຖົງມືຢາງສາມ ແລ້ວກໍຖົງມືຜ້າສອງ ນີ້ ຖົງມືຜ້າເປັນມີນີ້ສອງ. ແຕ່ວ່າໂຕນີ້ເມື່ອກີ້ບ່າວໂຕທົດລອງມັນຈີກກ່ອນລະ ມັນຈີກນີ້ກ່ອນລະ ແຕ່ກໍໜ້າຈະໄດ້ຢູ່. ເຮົາຈະເອົາອັນສາຍຢາງໃນຫັ້ນມັດໄວ້ ໜ້າຈະໄດ້ຢູ່. ກໍປະມານນີ້ພີ່ນ້ອງເອີຍ ດຽວໄວ້ບ່າວໂຕມີໂອກາດ ແລ້ວບ່າວໂຕຈະໄປທົດລອງໃຫ້ພີ່ນ້ອງເບິ່ງນຳກັນວ່າຈະໄດ້ຜົນຫຼືບໍ່. ນີ້ ປືນໜັງສະຕິກທີ່ພະອາຈານໃຫ້ມາກໍຍັງໃຊ້ໄດ້ຢູ່ເດ້ພີ່ນ້ອງເອີຍ ຍັງໃຊ້ ຍັງຍິງໄດ້ຢູ່. ມື້ຄືນນັ້ນບ່າວໂຕກັບນ້ອງຊາຍໄປຍິງໂຕຂຽດ ໄດ້ຫຼາຍຢູ່ ໄດ້ພໍກິນຢູ່. ເອົາໄວ້ຄືນໃດແລ້ວບ່າວໂຕຈະພາພີ່ນ້ອງໄປລອງເບິ່ງນຳກັນ ໄປລອງຍິງຂຽດກ່ອນ. ນີ້ ເລເຊີກໍໄດ້ຢູ່ນີ້ ປະມານນີ້ເລີຍ. ມື້ນັ້ນມັນປົດບ່ອນນີ້ ເຫຼັກມັນຫັກ ສະປຣິງມັນອອກ ບ່າວໂຕກໍເລີຍເອົາຢາງມັດໄວ້ ແຕ່ກໍຍັງໃຊ້ງານໄດ້ຢູ່. ຄືນນັ້ນບ່າວໂຕກັບນ້ອງຊາຍກໍໄປຍິງຂຽດໄດ້ຢູ່. ນີ້ ປະມານນີ້ເລີຍ ງາມເດີພີ່ນ້ອງ ງາມແຮງ. ນີ້ ເປັນລາຍໄມ້ດູ່. ສາຍຢາງຊຸດແລກມັນຂາດໄປລະ ອັນນີ້ເປັນສາຍຢາງຊຸດທີສອງ ເອົາໄປຍິງຂຽດ ຍິງນົກບໍ່ໄດ້ພີ່ນ້ອງ ຍິງນົກມັນບໍ່ຄ່ອຍຖືກດີປານໃດ ຍິງຂຽດ ຍິງມໍ່ໆນີ້ຖືກຢູ່. ລູກກະສຸນຂອງມັນ ລູກກະສຸນຂອງມັນກໍນີ້ເດ້ ບ່າວໂຕເອົາຂຶ້ນມາລະ. ກອງສອງຂອງມັນ ບ່າວໂຕບໍ່ໄດ້ເອົາອອກມາໃຊ້ເລີຍ ເອົາມ້ຽນໄວ້ຢູ່ບ້ານພຸ້ນ ບ່າວໂຕບໍ່ໄດ້ເອົາອອກມາໃຊ້ງານເລີຍ. ມື້ໜ້າບ່າວໂຕຊິເອົາມາລອງຕິດເບິ່ງກ່ອນ ວ່າຈະໄດ້ຜົນຫຼືບໍ່. ບັນຍາກາດທາງນອກເຢັນເດີພີ່ນ້ອງ ມື້ນີ້ນີ້ ຢູ່ບ້ານຈອມດອຍຫ້ວຍເດື່ອນີ້ໜາວເລີຍ. ບັນຍາກາດ ອາກາດຖືວ່າໜາວເລີຍພີ່ນ້ອງເອີຍ. ບັນຍາກາດກໍແບບນີ້ ຟ້າຄຶ້ມ ຢ້ານຝົນຊິຕົກອີກ. ກ່ຽວເຂົ້າກໍກ່ຽວມາກໍຖືກຝົນ. ມີແຕ່ອີ່ພໍ່ກັບນ້ອງຊາຍ ກັບອີ່ແມ່ໄປ. ບ່າວໂຕຢູ່ບ້ານລ້ຽງໝູ ແລ້ວກະຈັກໜ້ອຍຕອນສວຍຕອນແລງ ເຮົາກິນເຂົ້າສວຍແລ້ວ ເບິ່ງວ່າຖ້າຝົນບໍ່ຕົກນີ້ ໜ້າຈະໄດ້ໄປເອົາສາລີ ເອົາສາລີເກືອໝູນັ້ນເອງ. ໝາກເດືອຍຖືວ່າແລ້ວໝົດແລ້ວພີ່ນ້ອງເອີຍ ໝາກເດືອຍຖືວ່າແລ້ວໝົດແລ້ວ ຍັງແຕ່ຂີງກັບເຂົ້າ ຍັງແຕ່ສອງຢ່າງນີ້ ແລ້ວກະກັບມັນຕົ້ນໜ້ອຍໜຶ່ງ. ເອົາໄວ້ບ່າວໂຕມີໂອກາດມື້ໃດແລ້ວ ບ່າວໂຕຈະພາພີ່ນ້ອງໄປທົດລອງເບິ່ງເດີພີ່ນ້ອງເອີຍ ວ່າຊິໄດ້ຜົນຫຼືບໍ່. ຊິເປັນແນວໃດກໍລໍລຸ້ນນຳກັນ. ສະບາຍດີພໍ່ແມ່ພີ່ນ້ອງ ດຽວນີ້ນັ້ນເຮົາກໍເດີນທາງມາຮອດຈຸດນີ້ກໍເຫັນຕໍແລ້ວພີ່ນ້ອງເອີຍ. ນີ້ ຕໍລຸ້ນຊະນິດນີ້ນີ້ເລີຍ. ພາສາໄທເຂົາເຈົ້າຈະເອີ້ນເປັນຕໍອານ ພາສາລາວບ່າວໂຕບໍ່ຮູ້ວ່າຊື່ຕໍຫຍັງ. ນີ້ ຫ້ອຍຢູ່ອັນເສົາໄຟຟ້າຈັ່ງຊີ້ເລີຍ. ຮັງກໍບໍ່ຄ່ອຍໃຫຍ່ປານໃດ ແຕ່ເອົາບໍ່ໄດ້ພີ່ນ້ອງເອີຍ ບໍ່ກ້າເອົາ ເພາະວ່າຢູ່ທາງນີ້ມີບ້ານນີ້ ຖ້າວ່າເຮົາເອົານີ້ ເຂົາເຈົ້າຢູ່ນີ້ຈະຢູ່ບໍ່ໄດ້ ຢູ່ຕິດກັບບ້ານຈັ່ງຊີ້ ຢູ່ຕິດກັບເຮືອນຈັ່ງຊີ້ເລີຍ. ຖ້າວ່າບໍ່ຈັ່ງຊັ້ນນີ້ ເຮົາໄປຫາໄມ້ຍາວໆນີ້ເອົາສະບາຍພີ່ນ້ອງ ເອົາໄດ້ເລີຍ. ຢູ່ລະຫວ່າງທາງພີ່ນ້ອງນີ້ ບໍ່ກ້າໄປມໍ້ເທົ່າປານໃດ ຢ້ານ. ເສຍດາຍຂະໜາດເລີຍ ຖ້າວ່າຢູ່ໄກຈາກແຄມທາງໜ້ອຍໜຶ່ງນີ້ ເຮົາເອົາໄດ້ເດ້. ຖ້າວ່າເຮົາເອົານີ້ ເຂົາເຈົ້າຜ່ານທາງນີ້ກໍຍາກ ບ້ານທີ່ເຂົາເຈົ້າຢູ່ພີ້ກໍຍາກ ພີ່ນ້ອງເອີຍ. ກໍເລີຍບໍ່ມີໃຜກ້າເອົາ ຢູ່ຕິດກັບແຄມທາງຈັ່ງຊີ້. ໄປພີ່ນ້ອງ ດຽວບ່າວໂຕຈະພາພີ່ນ້ອງໄປຫາເບິ່ງຢູ່ທາງໜ້າວ່າຈະຍັງມີອີກຫຼືບໍ່ ພີ່ນ້ອງເອີຍ. ນີ້ພີ່ນ້ອງ ຕັດພາບມາອີກທີກໍຂຶ້ນມາບົນດອຍນີ້ແລ້ວພີ່ນ້ອງ. ນີ້ລົມພັດມາເຢັນຂະໜາດເລີຍ ລົມພັດມາເຢັນເລີຍ. ນີ້ກໍຈະເປັນໝາກເດືອຍໃຫຍ່ພີ່ນ້ອງ. ໝາກເດືອຍໃຫຍ່ລຸ້ນນີ້ຈະບໍ່ຄືໝາກເດືອຍໃຫຍ່ລຸ້ນຢູ່ພູຈອງເດີພີ່ນ້ອງ ເພາະວ່າລຸ້ນນີ້ຈະມີສີຂາວປົນນຳ. ລຸ້ນຢູ່ພຸ້ນນີ້ຈະບໍ່ມີສີຂາວ ມີແຕ່ເມັດສີດຳ. ທາງໄປບ້ານແກ້ວນາທາງກໍຢູ່ລຸ່ມພຸ້ນເດີ ໄປຕາມທາງນີ້. ບ່າວໂຕພາພີ່ນ້ອງຂຶ້ນມາບົນດອຍນີ້ ມາຊົມວິວເລ່ນໜ້ອຍໜຶ່ງ ມາບົນດອຍຊົມວິວເລ່ນໜຶ່ງ. ບ້ານເກົ່າ ບ້ານເກົ່າຈະຢູ່ພຸ້ນ ບ້ານປາງບົກເກົ່າ. ບ່າວໂຕຂຶ້ນມາບ່ອນນີ້. ບັນຍາກາດຍາມແລງທີ່ບ້ານປາງບົງເກົ່າ ກໍປະມານນີ້ເດີ. ບ່າວໂຕຢາກຂຶ້ນໄປບົນດອຍຫັ້ນອີກ ພີ່ນ້ອງເອີຍ ບົນດອຍບ່ອນນັ້ນເລີຍ ທີ່ມີຕູບຫຼັງໜຶ່ງລະ ມີບ່ອນນັ່ງຫຼິ້ນຕອນແບບ ຕອນທີ່ບ່າວໂຕກັບອ້າຍເພີນພາພີ່ນ້ອງຂຶ້ນໄປຫຼິ້ນຢູ່ຕອນນັ້ນ ແມ່ນບ່ອນເທິງນັ້ນເລີຍ. ໂຕເຫັນທາງໜຶ່ງພີ່ນ້ອງ ແຕ່ວ່າເອົາບໍ່ໄດ້ ເພາະວ່າຢູ່ຕິດກັບບ້ານເຂົາເຈົ້າ ແລ້ວກໍອີກຢ່າງກໍຢູ່ຕິດກັບແຄມທາງ ພີ່ນ້ອງຢ້ານຊິມີບັນຫາ ຖ້າວ່າເຮົາເອົານີ້. ໄປພີ່ນ້ອງ ດຽວລໍຖ້າເບິ່ງນຳກັນວ່າບ່າວໂຕຈະພາພີ່ນ້ອງໄປທາງໃດຕໍ່ນັ້ນ ກໍລໍຖ້າໄປເບິ່ງນຳກັນເດີພີ່ນ້ອງ ວ່າຈະໄປຫາເບິ່ງຕໍ່ຢູ່ທາງໃດນັ້ນ. ນີ້ນັ້ນບ່າວໂຕກໍເອົາລົດໄວ້ພີ້ ແລ້ວກໍຍ່າງຂຶ້ນໄປເອົາພີ່ນ້ອງເອີຍ ຍ່າງຂຶ້ນໄປບົນດອຍພຸ້ນ ໄວ້ທີ່ສະໜາມຫຼວງລຸງເພັງພີ່ນ້ອງເອີຍ ໜ້າຈະແມ່ນລຸງເພັງ ແລ້ວກໍຍ່າງຂຶ້ນໄປເອົາ ທາງມັນຍາກ ບໍ່ຢາກເອົາຂຶ້ນມາ. ຍ່າງຂຶ້ນໄປເອົາ ອາດຈະເມື່ອຍໄດ້ໜ້ອຍໜຶ່ງພີ່ນ້ອງເອີຍ ເພາະອັນນີ້ຂຶ້ນໄປເຖິງກໍຖືວ່າໄກພໍສົມຄວນ. ຂະນະນີ້ນັ້ນ ບ່າວໂຕກໍພາພີ່ນ້ອງມາຮອດບົນດອຍນີ້ແຫຼະພີ່ນ້ອງເອີຍ ຂຶ້ນມາຮອດບົນດອຍນີ້ເປັນເວລາ 5 ໂມງຫຍັງ ຂຶ້ນມາເບິ່ງຕໍ່ແຖວນີ້ ຢູ່ຫັ້ນມີຮາງໜຶ່ງ ແຕ່ວ່າເຂົາເຈົ້າເອົາກ່ອນ ເຂົາເຈົ້າເອົາກ່ອນນະພີ່ນ້ອງເອີຍ ຢູ່ຫັ້ນມີຮາງໜຶ່ງ ແຕ່ເຂົາເຈົ້າເອົາກ່ອນ. ເອົາໄວ້ມື້ໃດບ່າວໂຕມີເວລາ ມີໂອກາດແລ້ວຈະຂຶ້ນອີກເທື່ອໜຶ່ງພີ່ນ້ອງເອີຍ ຂຶ້ນຊັ້ນພູຕົວນີ້. ໄດ້ຍິນນັ້ນເຂົາເຈົ້າບອກວ່າຢູ່ຫັ້ນຍັງມີອີກສອງຮາງວ່າຊັ້ນ ບ່າວໂຕໄປບໍ່ຮອດມື້ນີ້ ເພາະວ່າມັນຄ່ຳກ່ອນ ຄ່ຳກ່ອນ ບ່າວໂຕໄປຍັງບໍ່ທັນຮອດເດີ. ເອົາໄວ້ມື້ໃດບ່າວໂຕມີໂອກາດແລ້ວຈະຄ່ອຍໄປຕໍ່ ເພາະວ່າມື້ນີ້ບ່າວໂຕກໍຕ້ອງເດີນທາງລົງໄປບ້ານອີກ ລົງໄປບ້ານຜາຊ້າງອີກ. ວິວຍາມແລງທີ່ບົນດອຍນີ້ຄັກຂະໜາດເລີຍ ລົມພັດມາເຢັນເລີຍ. ພີ່ນ້ອງເອີຍ. ພາພີ່ນ້ອງມາຫາເບິ່ງຕໍ່ ສຸດທ້າຍເຮົາກໍເຫັນແຕ່ຫຼັງດຽວຢູ່ແຄມທາງນັ້ນເອງ ເຫັນແຕ່ຫຼັງດຽວ ເຂົາເຈົ້າບໍ່ໃຫ້ເອົາດອກພີ່ນ້ອງເອີຍ ເພາະວ່າຢູ່ຕິດກັບປ່າ ແລ້ວກະຢູ່ຕິດກັບແຄມທາງພີ່ນ້ອງເອີຍ. ຖ້າວ່າເຮົາເອົາ ຢ້ານຊິມີບັນຫາ ບໍ່ກ້າເອົາພີ່ນ້ອງເອີຍ. ຂຶ້ນມາທາງນີ້ເຫັນແຕ່ຫຼັງດຽວ ແຕ່ວ່າເຂົາເຈົ້າອອກກ່ອນລະ ແຕ່ວ່າໂຕກໍຈະໄດ້ເດີນທາງກັບບ້ານແລ້ວເດີພີ່ນ້ອງເອີຍ. ເປັນຈັ່ງໃດກໍເອົາໄວ້ເຈີກັນ EP ໜ້າເນາະພີ່ນ້ອງເນາະ. ສຳລັບມື້ນີ້ນະ ສະບາຍດີ.